ກະສະບາຍດີໝູ່ເພື່ອນທຸກໆຄົນເນາະ, ຕອນນີ້ຢູ່ກັບລາຍການຄຳໃສໄອທີ ໄອທີບ້ານໆເນາະ. ມື້ນີ້ເຮົາຈະມາສອນວິທີການປ່ຽນວໍເປເປີ ຫຼືວ່າປ່ຽນພາບພື້ນຫຼັງໂປຣແກຣມຄາຣາໂອເກະເນາະ. ພາບພື້ນຫຼັງແນວໃດ? ເຂົ້າໄປເປີດເບິ່ງເລີຍ. ນີ້ ນີ້ເດ້ ຄືພາບພື້ນຫຼັງຕົວນີ້ເນາະ, ເຮົາສາມາດປ່ຽນໄດ້ ພາບພື້ນຫຼັງຂອງໂປຣແກຣມຄາຣາໂອເກະນີ້. ເຮົາຢາກໃສ່ຮູບຫຍັງກໍໄດ້ເນາະ. ໂອເຄ ອອກຈາກໂປຣແກຣມຄາຣາໂອເກະກ່ອນ. ວິທີນີ້ສາມາດໃຊ້ໄດ້ກັບ ບໍ່ວ່າຈະເປັນ All in One Karaoke ແລ້ວກໍ Extreme Karaoke ແຕ່ລະເວີຊັນເນາະ, ສາມາດໃຊ້ໄດ້ເບິດເນາະ. ໂອເຄ ຂັ້ນຕອນທຳອິດໃຫ້ທຳການປ່ຽນຊື່ໄຟລ໌ຕົວນີ້ເນາະ, ໄຟລ໌ຮູບພາບນີ້ ຮູບພາບທີ່ເຮົາຈະມາປ່ຽນນີ້ ຕົວນີ້ ຫາຮູບພາບມາກ່ອນ. ຫຼັງຈາກນັ້ນກໍ ນີ້ຮູບພາບຕົວນີ້ ແລ້ວທຳການປ່ຽນຊື່ໄຟລ໌, ຄລິກຂວາ ເລືອກ ຄລິກຂວາໃສ່ຮູບນີ້ເນາະ, ເລືອກຣີເນມ ພິມຄຳວ່າພິກເຈີໃສ່ເນາະ ພິກເຈີ ໂອເຄ ໄປເລີຍ ພິມຄຳວ່າພິກເຈີ. ຫຼັງຈາກນັ້ນເນາະ ຫຼັງຈາກນັ້ນຄລິກຂວາເລືອກກັອບປີ້ ແລ້ວໄປທີ່ໂຟລເດີເກັບໄຟລ໌ຄາຣາໂອເກະເພລເຢີເນາະ, ໂຟລເດີເກັບໄຟລ໌ຄາຣາໂອເກະນີ້. ບາງຄົນນັ້ນຈະເຂົ້າໄປທີ່ຊ່ອງ D ກໍໄດ້ນະ, ເຂົ້າໄປທີ່ຄອມພິວເຕີ ເລືອກຊ່ອງ D ແລ້ວກໍເລືອກ ອັນນີ້ຄືຊິເປັນວິນຄາຣາໂອເກະ 2016 ແບບນີ້. ຫຼືອີກວິທີໜຶ່ງກໍຄືຄລິກຂວາໃສ່ຕົວໂປຣແກຣມນີ້ເລີຍເນາະ ແລ້ວເລືອກ ນີ້ເດ້ Open File Location ຄລິກເຂົ້າໄປ Location ເນາະ ຄລິກເຂົ້າໄປແບບນີ້. ຫຼັງຈາກນັ້ນແລ້ວ ກົດ Ctrl V ເລີຍເນາະ ປັບ ແລ້ວເລືອກເອົາຕົວທຳອິດນີ້ ປຶບ ຄລິກອອກ ແລ້ວມາເປີດໂປຣແກຣມຄາຣາໂອເກະ. Extreme Karaoke ກໍເຮັດແບບນີ້ເນາະ ສຳລັບການປ່ຽນໄຟລ໌ ນີ້ເດ້ ປ່ຽນວໍເປເປີ ນີ້ເດ້ ແລ້ວແລ້ວເດ້ ນີ້ ກໍຈົບສ່ຳນີ້ນະ ສຳລັບການສອນວິທີການປ່ຽນວໍເປເປີ ຫຼືວ່າປ່ຽນພາບພື້ນຫຼັງໂປຣແກຣມຄາຣາໂອເກະເນາະ. ຝາກຕິດຕາມຜົນງານນຳເນາະ ທາງ YouTube Channel ຄຳໃສໄອທີ ແລ້ວກໍ Facebook Fanpage ຄຳໃສໄອທີເນາະ. ຂໍຂອບໃຈ.